MOF Landtech ຊ່ອງທາງລົງທະບຽນຕອນດິນ ແລະ ເສຍອາກອນເຂົ້າລັດ 100%. ສະໜັບສະໜູນຂ່າວໂດຍ ເປັບຊີ. ທີ່ຜ່ານມາປະເທດເຮົາ ຜູ້ທີ່ມີດິນເປັນຂອງຕົນເອງ ຫຼື ຄຳສັບທາງກົດໝາຍເອີ້ນວ່າ ເຈົ້າຂອງສິດນຳໃຊ້ທີ່ດິນ ທຸກໆປີຕ້ອງໄດ້ໄປເສຍອາກອນທີ່ດິນຕາມເນື້ອທີ່ ແລະ ປະເພດດິນຕົວຈິງ ຖືເປັນພັນທະໜ້າທີ່ຂອງທຸກຄົນທີ່ມີດິນເປັນຂອງຕົນເອງ. ເຊິ່ງຜ່ານມາສ່ວນໃຫຍ່ແມ່ນຈ່າຍຜ່ານຫ້ອງການປົກຄອງບ້ານ ຫຼື ບາງຄົນກໍຈ່າຍຜ່ານທະນາຄານ. ໝາຍຄວາມວ່າຕ້ອງເສຍສະຫຼະເວລາໄປເຮັດທຸລະກຳນັ້ນຈຶ່ງສຳເລັດ. ເພື່ອອຳນວຍຄວາມສະດວກແກ່ປະຊາຊົນລາວບັນດາເຜົ່າ, ກະຊວງການເງິນ ໂດຍກົມສ່ວຍສາອາກອນ ໄດ້ພັດທະນາແອັບພລິເຄຊັນ MOF Landtech ເພື່ອນຳໃຊ້ໃນການລົງທະບຽນຕອນດິນ ແລະ ເສຍອາກອນທີ່ດິນປະຈຳປີ. ເປັນລະບົບທີ່ທັນສະໄໝ, ທຸກຄົນເຂົ້າເຖິງງ່າຍ ແລະ ກວດສອບງ່າຍ. ແອັບພລິເຄຊັນ MOF Landtech ເປັນຊ່ອງທາງດິຈິຕອນທີ່ຊ່ວຍໃຫ້ປະຊາຊົນສາມາດກວດສອບລົງຂໍ້ມູນຕອນດິນ ແລະ ຊຳລະອາກອນທີ່ດິນໄດ້ດ້ວຍຕົນເອງ ຜ່ານໂທລະສັບມືຖື ທຸກເວລາ, ທຸກສະຖານທີ່, ບໍ່ຈຳເປັນຕ້ອງເດີນທາງໄປຈ່າຍຢູ່ຕາມສະຖານບໍລິການອື່ນອີກຕໍ່ໄປ. ການນຳໃຊ້ແອັບ MOF Landtech ຍັງຊ່ວຍໃຫ້ຂໍ້ມູນຕອນດິນເຂົ້າສູ່ລະບົບການຄຸ້ມຄອງທີ່ທັນສະໄໝ, ມີຄວາມໂປ່ງໃສ ແລະ ສະດວກຕໍ່ການກວດສອບ, ພ້ອມທັງສົ່ງເສີມການບໍລິການພາກລັດໃຫ້ກ້າວສູ່ຍຸກດິຈິຕອນຫຼາຍຂຶ້ນ. ໃນການລົງທະບຽນຕອນດິນ ແລະ ເສຍອາກອນທີ່ດິນປະຈຳປີຜ່ານແອັບ MOF Landtech ໃຫ້ປະຕິບັດດັ່ງນີ້. ໜຶ່ງ, ດາວໂຫຼດແອັບ MOF Landtech ຜ່ານມືຖືໃນ Google Play Store ສຳລັບຄົນໃຊ້ Android ຫຼື App Store ສຳລັບຄົນໃຊ້ iOS. ສອງ, ລົງທະບຽນໂດຍໃຊ້ພຽງເບີໂທ ຫຼື ຕັ້ງລະຫັດຜ່ານ. ສາມ, ເຂົ້າສູ່ລະບົບແລ້ວ ໃຫ້ທ່ານປ້ອນຂໍ້ມູນຕອນດິນທີ່ເຮົາຕ້ອງການເສຍພາສີ, ແຂວງທີ່ຕັ້ງຕອນດິນ, ເມືອງທີ່ຕັ້ງຕອນດິນ, ບ້ານທີ່ຕັ້ງຕອນດິນ. ສີ່, ໃສ່ຂໍ້ມູນພິກັດຕອນດິນ, ປັກໝຸດເລືອກຕາມແຜນທີ່. ຫ້າ, ໃສ່ຂໍ້ມູນເອກະສານໃບຕາດິນ ເຊັ່ນ ແຜນທີ່ຕອນດິນ, ເລກທີ່ຕອນດິນ, ເປົ້າໝາຍການນຳໃຊ້. ຫົກ, ຖ່າຍຮູບເອກະສານຢັ້ງຢືນ ກໍຄືຮູບໃບຕາດິນເຮົາ, ອັບໂຫຼດເອກະສານແລ້ວສົ່ງຄຳຮ້ອງໄດ້ເລີຍ. ລໍໃຫ້ເຈົ້າໜ້າທີ່ກວດສອບເອກະສານທີ່ດິນຂອງເຮົາວ່າຖືກຕ້ອງຫຼືບໍ່. ຖ້າອະນຸມັດແລ້ວ, ເຮົາສາມາດເສຍອາກອນທີ່ດິນໄດ້ເລີຍ ຜ່ານບັນຊີຂອງບັນດາທະນາຄານ. Make lunch better. Ooh, Pepsi. Make it super, mega, extra spicy. Ooh. Make it viral. That's better. Your meals better with Pepsi.